ພອນ ການຈັດຕັ້ງ ເພື່ອເປັນການສະເຫຼີມສະຫຼອງ ປະຄັບປະຄອງບຸນຍາລາສີປະດັບບາລະມີ ສ້າງນຳກັນທຳບຸນຖືກຕ້ອງຕາມແນວທາງພະພຸດທະສາສະໜາ. ສະນັ້ນ ມື້ນີ້ ທ່ານສາທຸຊົນແກ່ບຸນແກ່ກຸສົນທັງຫຼາຍ ນັບວ່າເປັນໂອກາດທີ່ ແຕ່ບໍ່ໄດ້ໄລຍະເກືອບ 2 ປີຜ່ານມາ ບໍ່ວ່າໄດ້ເຮັດຫຍັງທຳຫຍັງກໍຕາມ ສາການຈັດຕັ້ງມາ ສາຄະນະ ອພສ ເມືອງ ແລະ ກໍພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ເກີດຄວາມສອດຄ່ອງ ສາທິ ອັນນີ້ເປັນຄອບຄົວຂອງແມ່ອອກ ແມ່ອອກຕູ້ວັນ ສຸພັນຍາ ບາດໃໝ່ 200,000 ກີບເດີ ແລ້ວກະແມ່ໃຫຍ່ບ້ານໂນນນ້ອຍ 200,000 ກີບ ຕູ້ເຮືອບ້ານໜອງກຸງ 200,000 ກີບ ແລ້ວກໍ ສາທິ ອາຍຸ 227 ລ້ານ 300 ຢວນ. ໂອເຄ.